ອັນນີ້ຊິເປັນເສັ້ນທາງເຂດໂຮງຮຽນ ໄປສູ່ບ້ານນາທານ ເຊື່ອມຕໍ່ກັບນາທານເນາະ. ວ່າໂຕນີ້ເປັນຈຸດບໍ່ເລິກປານໃດເດ້ພີ່ນ້ອງເອີຍ. ຍັງມີອີກຈຸດຕໍ່ໜ້າ ຖືວ່າເລິກ ເລິກຈົນຢາກລິບຕີນລົດພຸ້ນແຫຼະ. ຖ້າເບິ່ງຕາມທີ່ອັນນ່າ ເຂົາເຈົ້າວ່າລົດຈັກນີ້ໄປບໍ່ໄດ້ ແຕ່ວ່າລົດໄຖນີ້ຖ້າເບິ່ງວ່າຊິໄປໄດ້ຫຼືບໍ່ ຊິພຽງໃດ. ພຸ້ນ ມາໄກໆເລີຍ ຂຶ້ນໄວຂະໜາດນ້ຳນີ້. ຄືວ່າພາຍໃນເຊົ້າດຽວ ຕອນເຊົ້ານັ້ນຍັງໄປມາສະດວກຢູ່ ລົດຮຸນໄດ ລົດວີໂກ້ຍັງໄປໄດ້ຢູ່ ແຕ່ວ່າຕອນພາກແລງມານີ້ແມ່ນໄປບໍ່ໄດ້ແລ້ວ ວ່າໄດ້ແຕ່ລົດໄຖນີ້ແຫຼະ ລົດໄຖນີ້ກໍເກືອບຊິບໍ່ລອດແລ້ວມັນນີ້ ຖ້າເບິ່ງ. ໄດ້ໃສ່ຕົບເລກ 1 ເຂົ້າແລ້ວ. ເຮັດ ບ່ອນນີ້ກໍຈຸດທີ່ວ່າເລິກ ຍັງອີກ ຈຸດໜ້າອີກແຮ່ງເລິກ. ອັນນີ້ຊິເປັນຈຸດທົ່ງນາຂອງຊາວບ້ານນາທານນີ້ ໜອງແຊະນີ້ ລາດຈິດ ໜອງແຊະ ນາໜອງແຊະ. ຢູ່ທາງໃສ່ມອງ ຢູ່ທາງໃສ່ມອງຫາປາ. ໂນ້ນ ມີຮອດຂົວໄຕ່ອອກມາ ຢູ່ໃນເຮືອນກໍມີໄດ້ເຮັດຂົວອອກມາເດ້ພີ່ນ້ອງ ນ້ຳຖ້ວມແລ້ວ. ເຮັດ ໂອ້ໂຫ ຕົກຫຼຸບ ມີຫຼຸບໄດ໋ ຕິ ເຮືອນຂອງຊາວບ້ານເພິ່ນກໍຖືວ່າໄຫຼເຂົ້າຕາລ່າງແລ້ວ. ມື້ວານນີ້ມາເບິ່ງ ບໍ່ທັນໄດ້ມີນ້ຳປານໃດນັ້ນນີ້ ມື້ນີ້ລະ ໂອ້ ໝູ່ໜູຫາປາກໍລົງມາຈັບເອົານັ້ນຕີນຄັນໄດເລີຍ. ປໍ ໂພດລະໄດ໋ ຫາປູຫາປາກໍງ່າຍຂຶ້ນໄປລະໄດ໋ບາດນີ້ ປາກໍລົງມາຈັບເອົານະຫັ້ນ ຄັກໆ ປູປາໜ້ານ້ຳ ຫຼືວ່າລົງມາຈັບເອົາຢູ່ຕີນຄັນໄດເລີຍ. ເບິ່ງເນາະ ເຮືອນຢູ່ກາງທະເລລະ. ໂອ້ ມື້ຂາຖ້າເຮົາອອກໄປຕອນຊ່ວງໜຶ່ງຫັ້ນ ບໍ່ທັນໄດ້ເຮັດຂົວຂ້າມນີ້ຊ້ຳ ບາດນີ້ໄດ້ເຮັດຂົວແລ້ວບາດນີ້. ໄດ້ເຮັດຂົວແລ້ວ. ໂອ້ ນ້ຳລອດໝົດລະ.